ສະບາຍດີເນາະ, ມື້ນີ້ເຮົາຈະມາຣີວິວ ຫຼືວ່າຈະຕອບຄຳຖາມ ມີຫຼາຍທ່ານຖາມມາເນາະວ່າ ຕູ້ MP3 ເຮົາ ແບັດມັນເບິດໄວ ແບັດບໍ່ກຸ້ມ ສາກເຕັມໆ ເວລາເປີດເພງແປັບດຽວມັນກໍເບິດ ບໍ່ສຸດເພງສອງເພງ ຖ້າດົນໄປແບັດມັນເກົ່າ ແບັດມັນຈະເສື່ອມ. ເຂົາຖາມມາວ່າຈະໃສ່ແບັດແບບໃດໄດ້ ຫຼືວ່າຈະໃສ່ແບັດຫຍັງແດ່ ມັນຈຶ່ງຈະໃຊ້ໄດ້ເນາະ. ເຮົາຈະຕອບໄປເລີຍເນາະ, ຕອບໄປເລີຍແບບງ່າຍໆ ໃຫ້ສັງເກດເບິ່ງທີ່ຮູສາກຂອງມັນນີ້ເນາະ, ຮູສາກມັນ ໂທລະສັບເນາະ, ສັງເກດເບິ່ງທີ່ຮູສາກຂອງມັນຈະຂຽນວ່າ DC 5 ໂວນເນາະ ເຫັນບໍ່? ຖ້າເອົາສາຍສາກໂທລະສັບໄດ້ກໍສະແດງວ່າໃນນັ້ນແບັດມັນຕ້ອງເປັນລຸ້ນດຽວກັບແບັດໂທລະສັບເນາະ, ແບັດໂທລະສັບເຮົາຖືກໄດ້ເບິດເນາະ. ເຮົາຕ້ອງມາເຈາະຕໍ່ໃສ່ເນາະ, ແຕ່ນີ້ເຮົາຈະໃສ່ແບັດຕົວນີ້ເນາະ 18650 18650 ມັນ 3.7 ໂວນເນາະ, ຖືວ່າອັນດຽວກັນ 3.7 ໂວນເນາະ. ນີ້ແກະຂ້າງໃນເນາະ, ຂ້າງໃນມັນຈະເປັນແບບນີ້ ມີແບັດມາກັບມັນ ແບັດມາກັບເຄື່ອງ ນ້ອຍໆ ສ່ຳນີ້ແຫຼະ 3.7 ໂວນກໍໄດ້. ສະຖານທີ່ມັນ ເຮົາຈະເອົາແບັດຕົວນີ້ໃສ່ເນາະ, ໃສ່ກໍໄດ້ເນາະ ຖ້າໂຕເຄື່ອງມັນຮອງຮັບແບັດເຮົາໄດ້ ສະຖານທີ່ມັນພຽງພໍ ຖືວ່າເຮົາໃຊ້ໄດ້ໂລດເນາະ. ແຕ່ກ່ອນອື່ນຕ້ອງຕໍ່ໃຫ້ ຕໍ່ສາຍທີ່ 18650. ອັນນີ້ກໍຕ້ອງຂໍອະນຸຍາດຜູ້ທີ່ເປັນຊ່າງ ຫຼືອາຈານທັງຫຼາຍທີ່ຮູ້ແລ້ວເນາະ, ເຮົາກຳລັງຫາວິທີໃຫ້ຄົນທີ່ບໍ່ເປັນເພິ່ນຮູ້ເນາະ. ແຕ່ຈະຮູ້ໄດ້ແນວໃດວ່າແບັດອັນນີ້ເປັນເບື້ອງລົບເບື້ອງສົມ ຖ້າບໍ່ມີສະຕິກເກີຕິດເນາະ? ມັນກໍຈະຂຽນໄວ້ເນາະ ບອກ ອັນນີ້ຄືໃສ່ບວກຂ້າງນີ້ ທີ່ມັນເປັນຮອຍນີ້ ສັງເກດທີ່ຫົວ ມັນຈະເປັນຫົວເບື້ອງບວກ ເບື້ອງລົບມັນຈະເປັນພຽງຕັນຊີ້ນະ, ນີ້ຄືຂ້າງລົບ ແຕ່ວ່າມັນມີໝາຍໄວ້ຢູ່. ເບິ່ງວ່າເຮົາຈະເອົາມາໃສ່ ໃສ່ແລ້ວຈະເປີດລອງເບິ່ງເນາະ. ຫຼັງຈາກທີ່ເຮົາປ່ຽນແລ້ວກໍຈະເປັນແບບນີ້ເນາະ, ໃສ່ຮຽບຮ້ອຍ ຕິດກາວຮຽບຮ້ອຍແລ້ວເນາະ 18650 ໃສ່ເຂົ້າໄປເນາະ. ອັນນີ້ຄືແບັດຕົວເກົ່າມັນ ເອົາອອກເລີຍ ເກະກະ ທີ່ມີປຸ່ງມັນ ເສຍຄົນລະ. ໃສ່ຕົວໃໝ່ 18650 ອັດເຂົ້າໄປ. ທີນີ້ເຮົາຈະມາເປີດເບິ່ງນະ ເປີດລອງເບິ່ງ. The Bluetooth device is ready to pair. ຈົບນະ ໃຊ້ໄດ້ປົກກະຕິນະ. ກຸ້ມດົນລະທີນີ້ 18650 ນະ. ແຕ່ວ່າໃຫ້ສັງເກດບາງທີຂົວບວກຂົວລົບໃຫ້ມັນຖືກຕາມຕົວເກົ່າມັນກໍແລ້ວເນາະ ສຳລັບມືໃໝ່. ໂອເຄ ຈົບໃຈ.